ແມ່ນໃຜທີ່ກຳລັງຊອກຫາດິນງາມໆ ທຳເລດີໆ ບອກເລີຍວ່າມາຖືກທາງແລ້ວເດີ. ທີ່ນີ້ດິນງາມ ລາຄາຖືກ ຕິດກັບທາງຄອນກຣີດແບບນີ້ເລີຍ. ເຊິ່ງວ່າງາມແບບນີ້ຫາຢູ່ໃສບໍ່ໄດ້ເດີ. ທາງສະດວກ ເຂົ້າອອກງ່າຍແຮງ. ຊື້ໄວ້ປຸກເຮືອນ ຫຼືວ່າຊື້ໄວ້ເກັງກຳໄລກໍມີກຳໄລແຮງ. ໂຕນີ້ຈະແມ່ນເສັ້ນມາແຕ່ແຄມຂອງເນາະ. ຈາກແຄມຂອງມາກໍພຽງແຕ່ 2 ນາທີ, ຈາກ 13 ໃຕ້ມາກໍພຽງແຕ່ 4 ນາທີເທົ່ານັ້ນ. ນີ້ເປັນທາງເຂົ້າ, ດຽວເຮົາຊິພາເຂົ້າໄປດ້ານໃນ, ກໍຈະມີສອງເສັ້ນທາງໃຫ້ເຮົາລ້ຽວທາງຂວາເຂົ້າມາເລີຍເດີ. ເຊິ່ງວ່າດິນນີ້ງາມແຮງ ແລ້ວກໍທາງເຈົ້າຂອງຂາຍຖືກແຮງເນາະ, ແລ້ວເຮົາກໍໄປກວດສອບເບິ່ງໃບຕາດິນອີ່ຫຍັງຕ່າງໆ ຖືວ່າຖືກຕ້ອງເດີ, ສາມາດພ້ອມໂອນໄດ້ໃຫ້ກັບເຈົ້າຂອງຄົນໃໝ່ໄດ້ເລີຍເນາະ. ເຊິ່ງວ່າດິນນີ້ມີພຽງແຕ່ 10 ຕອນເທົ່ານັ້ນເດີ. ຕິດໜ້າທາງແບບນີ້ເລີຍເນາະ, ຕິດໜ້າທາງນີ້ 20 ແມັດ, ເລິກເຂົ້າມານີ້ 40 ແມັດ. ເຊິ່ງວ່າທາງນີ້ເຈົ້າຂອງເພິ່ນຈະປູເປັນທາງປູຢາງໃຫ້ເນາະ, ເຊິ່ງວ່າຫ່າງຈາກຄອນກຣີດພຽງແຕ່ໜ້ອຍດຽວ ແລ້ວກໍຕິດກັບທາງຢາງແບບນີ້ເລີຍ. ອັນນີ້ເຮົາຈະຖ່າຍມຸມສູງໃຫ້ເບິ່ງເດີ. ເຊິ່ງວ່າດິນຕອນນີ້ມີອະນາຄົດແຮງເນາະ, ເພາະວ່າໃກ້ກັບເມືອງສະມາດຊິຕີ ແລ້ວກໍໃກ້ກັບຕະຫຼາດ, ບໍ່ຕ້ອງຫ່ວງເລີຍເລື່ອງຂອງໄຟຟ້າ, ນ້ຳປະປາມີພ້ອມໃຊ້, ພຽງແຕ່ເຊື່ອມສາຍໄຟຟ້າກໍສາມາດໃຊ້ໄດ້ທັນທີເລີຍ, ບໍ່ຕ້ອງເສຍເວລາ. ເຮົາໄດ້ໄປສຳຜັດດິນຕອນນີ້ມາແລ້ວ, ບອກເລີຍວ່າອາກາດທຳມະຊາດ ງຽບສະຫງົບ, ບໍ່ມີສຽງລົບກວນເລີຍ, ເໝາະແກ່ການພັກຜ່ອນທີ່ສຸດເລີຍ. ຖ້າຫາກວ່າໃຜມັກຄວາມເປັນສ່ວນຕົວ, ຢາກພັກຜ່ອນແບບສະບາຍໆ, ທີ່ນີ້ຕອບໂຈດສຸດໆ. ຈະເຮັດສວນປູກຜັກ ຫຼື ເຮັດກະເສດ, ບ່ອນນີ້ຖືວ່າເໝາະຫຼາຍເນາະ. ປຸກເຮືອນຢູ່ກໍຖືວ່າເໝາະເລີຍ. ບອກຕົງໆເລີຍພີ່ນ້ອງເນາະ, ທີ່ດິນນີ້ທຳເລແບບນີ້ຫາບໍ່ໄດ້ງ່າຍໆ, ແຖມລາຄາກໍຖືກ, ສາມາດຈັບຕ້ອງໄດ້ທຸກຄົນເນາະ. ຄົນໃດທີ່ເຫັນກ່ອນກໍຮີບຟ້າວຕັດສິນໃຈເດີ, ມາຊື້ມາເບິ່ງກ່ອນກໍໄດ້. ມາຊ້ານີ້ຄົນອື່ນເອົາໝົດເດ້. ມີແຕ່ 10 ຕອນເທົ່ານັ້ນ, ຕອນໜຶ່ງ 200 ລ້ານກີບ, ໄດ້ 20 ຄູນໃຫ້ກັບ 40 ງາມແບບນີ້ເລີຍ. ນີ້ຄືໂອກາດທອງແທ້ໆ, ຮີບຟ້າວໂທມາເດີ.